ວັນທີ 29 ມີນານີ້, ຫ້ອງການສາທາລະນະສຸກເມືອງຫ້ວຍຊາຍ ຈັດຝຶກອົບຮົມການຈັດລາຍການທາງໂທລະໂຄ່ງໃຫ້ຫ້າບ້ານເປົ້າໝາຍ ຂຶ້ນທີ່ຫ້ອງການສາທາລະນະສຸກເມືອງ. ເຂົ້າຮ່ວມມີ ດຣ. ຄຳລັງ ທະຍານິນ ກຳມະການພັກເມືອງ, ຫົວໜ້າຫ້ອງການສາທາລະນະສຸກເມືອງ, ມີບັນດາຄະນະພັກ, ອຳນາດການປົກຄອງບ້ານ, ພະນັກງານວິຊາການທີ່ກ່ຽວຂ້ອງເຂົ້າຮ່ວມ. ທ່ານນາງ ອັກສອນແກ້ວ ຮອງຫົວໜ້າກອງເລຂາຄະນະກຳມາທິການຕ້ານເອດຂັ້ນເມືອງ ໄດ້ຂຶ້ນກ່າວຈຸດປະສົງຂອງການຈັດຝຶກອົບຮົມຄັ້ງນີ້ວ່າ ເພື່ອເຮັດໃຫ້ບັນດາອາສາສະໝັກຂັ້ນບ້ານໄດ້ຝຶກທັກສະ, ເທັກນິກການອ່ານຂ່າວສານຕ່າງໆ ແລະ ຈັດລາຍການຜ່ານທາງລະບົບໂທລະໂຄ່ງຂອງບ້ານ, ເຊິ່ງໄດ້ທຶນສະໜັບສະໜູນຈາກໂຄງການສ້າງຄວາມເຂັ້ມແຂງເພື່ອປ້ອງກັນການຕິດເຊື້ອ HIV ແລະ ພະຍາດເອດ. ຊຸດຝຶກອົບຮົມຄັ້ງນີ້ແມ່ນໄດ້ເນັ້ນໜັກການໂຄສະນາໃຫ້ຮູ້ເຖິງສາເຫດ, ຜົນຮ້າຍ ແລະ ວິທີປ້ອງກັນຈາກການຕິດເຊື້ອ HIV ແລະ ພະຍາດເອດໃຫ້ປະຊາຊົນ, ກຸ່ມຄົນຢູ່ພາຍໃນບ້ານ ກໍຄືສັງຄົມໄດ້ຮັບຮູ້ຂໍ້ມູນຂ່າວສານຕ່າງໆໃຫ້ກວ້າງຂວາງຍິ່ງຂຶ້ນ. ພ້ອມທັງສ້າງຈິດສຳນຶກໃຫ້ຜູ້ທີ່ມີຄວາມສ່ຽງຕໍ່ການຕິດເຊື້ອ HIV ແລະ ພະຍາດເອດ ກ້າອອກມາຮັບການກວດເລືອດ, ຮັບຄຳປຶກສາ ແລະ ວິທີການປ້ອງກັນພະຍາດຕິດຕໍ່ທາງເພດສຳພັນຈາກແພດ, ໝໍ ຢູ່ສູນບໍລິການຕ່າງໆ ເປັນຕົ້ນແມ່ນ ໂຮງໝໍແຂວງບໍ່ແກ້ວ, ໂຮງໝໍເມືອງຫ້ວຍຊາຍ, ສູນເຮືອນໃໝ່ ແລະ ສູນອື່ນໆ ລວມແປດແຫ່ງໃນທົ່ວແຂວງ. ໂອກາດນີ້ ດຣ. ຄຳລັງ ທະຍານິນ ໄດ້ມີຄຳເຫັນເນັ້ນໜັກໃຫ້ບັນດາຜູ້ເຂົ້າຮ່ວມຝຶກອົບຮົມ ຈົ່ງນຳເອົາບັນດາເຕັກນິກ, ວິທີການ, ທັກສະການອ່ານຂ່າວ ແລະ ວິທີການຈັດລາຍການທາງໂທລະໂຄ່ງຂອງບ້ານໄປຮຽບຮຽງໃຫ້ມີຄວາມຄ່ອງແຄ້ວ, ຈະແຈ້ງ ເພື່ອດຶງດູດເອົາບັນດາຜູ້ຟັງມີຄວາມສົນໃຈຕໍ່ລາຍການ, ພ້ອມທັງນຳເອົາບັນດາເນື້ອໃນຈິດໃຈຂອງການຝຶກອົບຮົມຄັ້ງນີ້ໄປຈັດຕັ້ງຜັນຂະຫຍາຍໃຫ້ໄດ້ຮັບຜົນສຳເລັດ.